ສະບາຍດີເນາະພີ່ນ້ອງ ພໍດີເຮັດວິດີໂອຫຼາຍໆຄລິບ ກະເຮົາມີຟາມເຫັດສາຂາຢູ່ ສປປ ລາວ ວິດີໂອນີ້ກໍເລີຍເຮັດເປັນພາສາອີສານນະ ອາດຊິບໍ່ເປັນສຳນຽງ ອາດຊິຍັງບໍ່ຖືກ 100% ມື້ນີ້ຊິມາສອນວິທີການຢອດໄອ້ເຊື້ອເມລັດເຂົ້າຟາງເນາະ ລົງໃສ່ກ້ອນເຫັດທີ່ເຮົາໜຶ້ງຮຽບຮ້ອຍແລ້ວ. ໜ້າຕາຊິເປັນແບບນີ້ ກໍຊິປະມານ 1000 ກ້ອນ ຊຸດນີ້. ອຸປະກອນມັນກໍຊິມີໄອ້ຫົວເຊື້ອເມລັດເຂົ້າຟາງທີ່ຕີແລ້ວ ວິດີໂອກ່ອນນີ້ສອນເທັກນິກວິຊາມານການຕີເມລັດເຂົ້າຟາງໃຫ້ແລ້ວ ແລ້ວກໍຊິມີແອລກໍຮໍເຊັດແຜ 70% ແລ້ວກໍຊິມີສຳລີ ສຳລີ ເຮົາໃຊ້ສຳລີໄອ້ທີ່ຖອດອອກຈາກຄໍຂວດ ຄັນພາສາລາວເພິ່ນເອີ້ນວ່າແກ້ວເນາະ. ແລ້ວບັດນີ້ເຮົາກະເທແອລກໍຮໍລົງໃນສຳລີ ເຊັດມືເຊັດຫຍັງໃຫ້ສະອາດ. ໂຕນີ້ບໍ່ຈຳເປັນຕ້ອງໃຊ້ຕະກຽງແອລກໍຮໍກໍໄດ້ ເພາະວ່າເວລາເຮົາໜຶ້ງຂ້າເຊື້ອມານີ້ ຖ້າເຄື່ອງໜຶ້ງເຮົາຄຸນນະພາບດີ ໃນຂັ້ນຕອນການຢອດເຊື້ອນີ້ ຂໍແຄ່ຢອດໃນຫ້ອງທີ່ບໍ່ມີລົມ ຫຼືຖ້າເກີດຫຼີກລ່ຽງບໍ່ໄດ້ກໍໃຫ້ຢອດຍາມຕອນເຊົ້າກັບຍາມຕອນແລງເນາະ. ແລ້ວເຮົາກະ ດຽວຂໍອະນຸຍາດຕັ້ງກ້ອງເນາະ. ໂອເຄ ແລ້ວເຮົາກະເອົາສຳລີ ຫຼືຂີ້ຝ້າຍທີ່ເຮົາເຊັດມືໃຫ້ສະອາດນິດໜຶ່ງ ແລ້ວເຮົາກະເຊັດຕາມມືຕາມແຂນ ແລ້ວກະມາເຊັດຕົງທີ່ຂວດທີ່ເຮົາຊິຖືໃນການຢອດ. ການຢອດຕ້ອງເລັວນິດໜຶ່ງ. ໂຕນີ້ເປັນເທັກນິກທີ່ເຊື້ອເດີນເລັວ. ໄອ້ເຫັດນາງຟ້າ ໂຕນີ້ເປັນເຊື້ອເຫັດນາງຟ້າ ອາຍຸມັນຊິປະມານເດືອນໜຶ່ງ. ໂຕນີ້ໃຊ້ເວລາແຄ່ 20 ມື້ກໍເດີນເຕັມແລ້ວ ຖ້າເຮົາຢອດແບບນີ້. ວິທີການກໍຄື ເຮົາເປີດຈຸກໂຕນີ້ອອກ ແລ້ວກໍດຶງຈຸກເມລັດເຂົ້າຟາງອອກ ແລ້ວກໍເທລົງໄປໃຫ້ເຕັມ ແລ້ວກໍດຶງຄໍໂຕນີ້ຂຶ້ນມາ ແລ້ວກໍເຂຍ່າ ເຂຍ່າ ແລ້ວກໍປິດຝາໄວ້. ນີ້ຄືເປັນການເຊັດ. ການຢອດແບບນີ້ ມັນຊິເດີນເລັວ ເພາະວ່າເມລັດເຂົ້າຟາງມັນຊິມາຢູ່ລອບໆຄໍຂອງມັນ ມັນຊິບໍ່ໄດ້ມາກະຈຸກຢູ່ຕົງໄອ້ຄໍຂວດ. ດຽວເຊັດໃຫ້ເບິ່ງຈັກສອງສາມກ້ອນເນາະ. ເຊື້ອເຮົາບໍ່ຕ້ອງອັນນັ້ນ ເຮົາໃສ່ຫຼາຍ ມັນແຮ່ງເດີນເລັວເນາະ. ແລ້ວກໍເຂຍ່າ. ສ່ວນຫຼາຍຖ້າເກີດເຮົາໄປຮຽນ ເພິ່ນຊິບອກໃຫ້ຢອດແບບທີ່ມັນລະອຽດເກີນໄປກັບທີ່ເຮົາມາປະຕິບັດຈິງ. ຖ້າເຮົາໃສ່ຫຼາຍມັນແຮ່ງເດີນເລັວ ແຕ່ວ່າຄັນຢ້ານເປືອງມັນກໍຊິຊ້າໜ້ອຍໜຶ່ງ. ເຮົາກໍໃສ່ປະມານ 20 ເມັດ ຫຼືວ່າກະໂດຍວິທີການເຕັມນີ້ລະ ແລ້ວກໍເຂຍ່າ ມັນກໍຊິໄປຢູ່ລອບໆຄໍມັນ. ໂອເຄເນາະ ດຽວຈັ່ງໃດຈັ່ງພໍ້ກັນວິດີໂອໜ້າ ມີເທັກນິກກ່ຽວກັບການເຮັດເຫັດ ກໍຊິເຮັດລົງໃຫ້ເບິ່ງເລື້ອຍໆ. ສຳລັບທີ່ຄົນທີ່ຕິດຕາມເປັນເພຈທາງເຟສບຸກ ຫຼືວ່າທາງຢູທູບເນາະ ອັນນີ້ຊິພະຍາຍາມເຮັດເປັນຄລິບພາສາອີສານ ຫຼືວ່າພາສາລາວ ໃຫ້ພີ່ນ້ອງທາງ ສປປ ລາວ ໄດ້ເຂົ້າໃຈງ່າຍໆນະ. ໂອເຄ ແລ້ວເຈີກັນວິດີໂອໜ້າ. ສະບາຍດີ.